ສຳລັບເຄືອຂ່າຍໂຕນີ້ເນາະ ມັນຈະໃຊ້ຄ່າທຳນຽມຢູ່ 0.1 ໂດລາເນາະ. ເຄືອຂ່າຍຂອງ Tron ເນາະ ຈະໄດ້ຄ່າທຳນຽມຢູ່ທີ່ 1.5 ໂດລາເນາະ. ເຄືອຂ່າຍ BNB ເນາະ ຫຼືວ່າ Binance Smart Chain ນີ້ຈະໃຊ້ຄ່າທຳນຽມຢູ່ທີ່ 0.15 ເນາະ ໃຊ້ເວລາຢູ່ລາວໆປະມານ 1 ນາທີເນາະ. ດັ່ງນັ້ນເຮົາຈະໃຊ້ເຄືອຂ່າຍໂຕນີ້ເນາະ ສ່ວນເຄືອຂ່າຍໂຕອື່ນກໍມັນຈະມີຄ່າທຳນຽມສູງໜ້ອຍໜຶ່ງເນາະ ບໍ່ວ່າຈະເປັນເຄືອຂ່າຍ Ethereum ເນາະ 1.6 ແລ້ວກໍ Solana ກໍຄື 1 ໂດລາເນາະ. ແລ້ວເຮົາກໍກວດສອບເບິ່ງເນາະ ຖ້າວ່າຖືກຕ້ອງແລ້ວ ເຮົາກໍກົດ confirm ເລີຍ. ເຮົາໄດ້ຮັບຫຼຽນເປັນທີ່ຮຽບຮ້ອຍເນາະ 49 ໂດລາເນາະ. ສະບາຍດີ ສະບາຍດີເພື່ອນໆ ມາພົບກັບຊ່ອງ BC ແສງດາລາເຊັ່ນເຄີຍເນາະ. ຄລິບນີ້ກໍຈະມາແບ່ງປັນກ່ຽວກັບຂັ້ນຕອນໃນການຖອນຫຼຽນຈາກກະດານ Bitget ໄປສູ່ກະດານໂຕອື່ນ ຫຼືວ່າກະເປົາເກັບຫຼຽນໂຕອື່ນເນາະ. ເປັນແນວໃດ ເຮົາໄປເບິ່ງກັນເລີຍ. ໂຕນີ້ກໍຈະເປັນໜ້າຫຼັກກະດານ Bitget ເນາະ. ເພື່ອນໆເປີດກະດານຂຶ້ນມາແລ້ວ ມັນກໍຈະສູ່ໜ້ານີ້ເນາະ. ໃຫ້ເພື່ອນໆເຂົ້າໄປ Asset ເນາະ ແລ້ວກໍໄປເລີຍ. ໃນທີ່ນີ້ເຮົາຈະລອງມາຖອນເບິ່ງເນາະ ອາດຈະຖອນຢູ່ປະມານ 50 ໂດລາເນາະ. ເຮົາກໍກົດເຂົ້າໄປຖອນນີ້ເນາະ ກົດ withdraw ນີ້ເລີຍ. ໃນນີ້ມັນກໍຈະມີສາມເມນູເນາະ. ເມນູຕອນທຳອິດກໍຄືຖອນໄປສູ່ກະເປົາໂຕອື່ນເນາະ. ເມນູທີສອງກໍຄືຖອນ ຫຼືວ່າໂອນຜ່ານ Bitget ດ້ວຍກັນເນາະ. ເມນູໂຕທີສາມແມ່ນເຮົາຈະຊື້ຂາຍຜ່ານເງິນສົດເລີຍ ຫຼືວ່າຈະຜ່ານບັດວີຊາເນາະ ເຊິ່ງວ່າເຮົາຈະມາເລືອກໂຕທຳອິດເນາະ ເພາະວ່າຖອນໄປສູ່ກະເປົາອື່ນເນາະ. ກົດເຂົ້າໄປເລີຍ. ເຊິ່ງວ່າຫຼຽນທີ່ຂ້າພະເຈົ້າມີຢູ່ 150 ໂດລາເນາະ. ໃນນີ້ເຮົາຈະມາເລືອກເຄືອຂ່າຍກ່ອນເນາະ. ເຄືອຂ່າຍນີ້ສຳຄັນເນາະ ກໍຄືເຮົາມາເບິ່ງວ່າເຄືອຂ່າຍນີ້ມັນຈະມີຄ່າທຳນຽມເທົ່າໃດເນາະ. ສຳລັບເຄືອຂ່າຍໂຕນີ້ເນາະ ມັນຈະໃຊ້ຄ່າທຳນຽມຢູ່ 0.1 ໂດລາເນາະ. ເຄືອຂ່າຍຂອງ Tron ເນາະ ຈະໄດ້ທຳນຽມຢູ່ທີ່ 1.5 ໂດລາເນາະ. ເຄືອຂ່າຍ BNB ເນາະ ຫຼືວ່າ Binance Smart Chain ນີ້ຈະໃຊ້ຄ່າທຳນຽມຢູ່ທີ່ 0.15 ເນາະ ໃຊ້ເວລາຢູ່ລາວໆປະມານ 1 ນາທີເນາະ. ດັ່ງນັ້ນເຮົາຈະໃຊ້ເຄືອຂ່າຍໂຕນີ້ເນາະ ສ່ວນເຄືອຂ່າຍໂຕອື່ນກໍມັນຈະມີຄ່າທຳນຽມສູງໜ້ອຍໜຶ່ງເນາະ ບໍ່ວ່າຈະເປັນເຄືອຂ່າຍ Ethereum ເນາະ 1.6 ແລ້ວກໍ Solana ກໍຄື 1 ໂດລາເນາະ. ຂ້າພະເຈົ້າຈະມາເລືອກເຄືອຂ່າຍ Binance Smart Chain ຫຼືວ່າ BEP20. ຂັ້ນຕອນຕໍ່ໄປເຮົາຈະໄປເອົາກະເປົາປາຍທາງເນາະ ໂຕນີ້ສຳຄັນເນາະ. ຖ້າວ່າເຮົາເລືອກເຄືອຂ່າຍໂຕໃດ ເຮົາກໍໄປເອົາໂຕນັ້ນເນາະ. ເຊິ່ງວ່າຂ້າພະເຈົ້າຈະໂອນຈາກກະດານ Bitget ມາສູ່ Binance ເນາະ. ຂ້າພະເຈົ້າເຂົ້າມາຢູ່ທີ່ USDT ແລ້ວເນາະ. ເພື່ອນໆກໍເຂົ້າໄປບ່ອນ Add USD ເນາະ ກົດເຂົ້າໄປເລີຍ. ໃນທີ່ນີ້ເຮົາເຂົ້າໄປບ່ອນ Deposit Crypto ເນາະ ກົດເຂົ້າໄປ. ມັນກໍຈະມີຫຼາຍໆເຄືອຂ່າຍເນາະ. ໃນນີ້ເຮົາຈະເລືອກເຄືອຂ່າຍ BNB Smart Chain ແລ້ວກໍເຮົາຄັດລອກເອົາກະເປົານີ້ເລີຍ ຫຼືວ່າເຮົາ QR code ນີ້ກັນເລີຍເນາະ. ເຮົາມາວາງເລກກະເປົາແລ້ວເນາະ. ເຊິ່ງວ່າຖອນຂັ້ນຕ່ຳຢູ່ທີ່ 10 ໂດລາເນາະ ເຊິ່ງວ່າຫຼຽນຂອງຂ້າພະເຈົ້າມີຢູ່ກະເປົາສະປອດນີ້ 150 ເນາະ ເຊິ່ງວ່າຂ້າພະເຈົ້າຈະຖອນຢູ່ທີ່ 50. ຄ່າທຳນຽມເນາະ 0.15 ເນາະ ເຊິ່ງວ່າຂ້າພະເຈົ້າຈະໂອນໄປຢູ່ທີ່ 49.15 ເນາະ ຈະໄດ້ຢູ່ 49 ເຕັມເລີຍເນາະ. ບາດນີ້ກໍກົດຖອນເລີຍເນາະ. ແລ້ວເຮົາກໍກວດສອບເບິ່ງເນາະ ຖ້າວ່າຖືກຕ້ອງແລ້ວ ເຮົາກໍກົດ confirm ເລີຍ. ສຳລັບຂັ້ນຕອນໂຕນີ້ແມ່ນຄວາມປອດໄພຂອງຜູ້ໃຊ້ກະເປົານັ້ນເອງເນາະ. ຂັ້ນຕອນໃນການຖອນຖືວ່າສຳເລັດເນາະ ແລ້ວໃຫ້ເຮົາລໍຖ້າຈັກໜ່ອຍເນາະ. ບາດນີ້ເຮົາໄປເບິ່ງລາຍລະອຽດເລີຍເນາະ. ເຊິ່ງປັດຈຸບັນນີ້ລະບົບກຳລັງທຳງານຢູ່ເນາະ. ໃນນີ້ກໍຄືຄາດຄະເນເນາະ ຢູ່ປະມານ 5 ນາທີເນາະ. ດຽວໃຫ້ລໍຖ້າຈັກໜ່ອຍ. ຫຼັງຈາກທີ່ເຮົາລໍຖ້າປະມານ 2 ຫຼືວ່າ 3 ນາທີເນາະ ບໍ່ຮອດ 5 ນາທີເນາະ ຄືລະບົບເພິ່ນແຈ້ງມາສຳເລັດແລ້ວເນາະ. ເຊິ່ງວ່າຫຼຽນປັດຈຸບັນນີ້ຍັງຢູ່ 100 ໂດລາເນາະ. ຖືວ່າຖອນໄປຖືວ່າສຳເລັດ ຖອນໄປເປັນທີ່ຮຽບຮ້ອຍເນາະ. ບາດນີ້ເຮົາໄປກວດເບິ່ງຢູ່ອີເມວກັນເລີຍເນາະ. ອີເມວມັນກໍແຈ້ງບອກວ່າສຳເລັດແລ້ວເນາະ. ບາດນີ້ເຮົາໄປເບິ່ງຢູ່ກະເປົາປາຍທາງເນາະ. ເຮົາໄດ້ຮັບຫຼຽນເປັນທີ່ຮຽບຮ້ອຍເນາະ 49 ໂດລາເນາະ. ຂັ້ນຕອນໃນການໂອນຫຼຽນຢູ່ໃນກະດານ Bitget ເຂົ້າມາສູ່ກະດານ ຄຣິບໂຕ ຫຼືວ່າກະດານ Binance ຫຼືກະເປົາອື່ນໆ ກໍສະດວກສະບາຍເນາະ ວ່ອງໄວຢູ່ເນາະ. ຜູ້ໃດທີ່ໃຊ້ກະດານ Bitget ທີ່ສ້າງກຳໄລກໍສາມາດເຮັດຕາມຄລິບວິດີໂອນີ້ໄດ້ເລີຍເນາະ. ຜູ້ໃດທີ່ຍັງບໍ່ທັນໃຊ້ກະດານ ກໍໃຫ້ກົດລິງຢູ່ກ້ອງວິດີໂອນີ້ສະໝັກໄດ້ເລີຍ. ຄລິບນີ້ຂໍຈົບພຽງເທົ່ານີ້ ແລ້ວເຮົາຈະພົບກັນໃນຄລິບຕໍ່ໄປ. ສະບາຍດີ.